ມາແຕ່ດິນບ່າວ. ອໍ ມາແຕ່ປ່ອຍວາວພີ່ນ້ອງເອີຍ ເພິ່ນເຮັດວາວ ມັນລົມເນາະຍາມນີ້ເນາະ. ກິນເຂົ້າກິນຫຍັງແລະ? ກິນແລ້ວບໍ່ເຂົ້າ? ບໍ່ກິນ. ຮະ? ບໍ່ກິນ. ບໍ່ກິນ. ເອົ້າ ຄືບໍ່ກິນ? ເປັນຫຍັງ? ເປັນຫຍັງຄືບໍ່ກິນເຂົ້າ? ກິນເຂົ້າແລ້ວບໍ່? ຈ້າໂດຍເດີ. ມາແມ່ ມາແປໃຫ້ຂ້ອຍແມ່. ໂດຍ. ຍັງບໍ່ໄດ້ກິນບໍ່? ໂດຍ. ອໍ ເປັນຫຍັງບໍ່ກິນ? ບໍ່ມີເຂົ້າກິນບໍ່? ຈ້າເຈົ້າມັນເບິດແລ້ວບໍ່? ສະເຂົ້າມັນເບິດແລ້ວ. ໂດຍ. ອັນເຫັນນ້ອງໆເພິ່ນບອກວ່າ ເອື້ອຍເພິ່ນບອກວ່າເຈົ້ານັ້ນຢູ່ຜູ້ດຽວບໍ່ຄຳ? ຢູ່ເຮືອນຫຼັງນີ້ຜູ້ດຽວບໍ່? ບໍ່. ອ້າຍເຈົ້າໄປໃສ? ໄປ ໄປລະ. ຢູ່ຜູ້ດຽວລາວ ແຕ່ລາວບໍ່ຮູ້ພາສາ. ກໍຊິປະມານ 2 ອາທິດກວ່າໆພຸ້ນແຫຼະ. ແຕ່ສະແດງວ່າເຂົ້າອັນລາວຮູດມາມື້ນັ້ນເບິດແຫຼະ ແມ່ນລາວບໍ່ມີເຂົ້າແລ້ວລາວໄປເນາະ. ໂດຍ. ຕາຍຄັກບາດນີ້ ກໍເລີຍປະໃຫ້ນ້ອງເພິ່ນຢູ່ຜູ້ດຽວ. ຜົມກໍຈົນເທົ່າລາວຢາກມາພຸ້ນແຫຼະເນາະ. ໂດຍ. ເອົ້າ ພີ່ນ້ອງເອີຍ ເວົ້າເປັນຕາຍອັນອາພັບແທ້ບາດນີ້ ອ້າຍກໍປົບໜີ ພໍ່ກໍໄປທາງ ແມ່ກໍໄປທາງເນາະ ຢູ່ຜູ້ດຽວ ເຂົ້າກິນກໍບໍ່ມີຊ້ຳ ບັກຫຳເອີຍ. ເຮັດຈັ່ງໃດ ເຈົ້າ ອັນ ເຈົ້າເອົາເຂົ້າມາແຕ່ໃສສະກິນແຕ່ລະມື້? ເອົານຳໃຜ? ໝົດແລ້ວ. ຮະ? ໝົດ ໝົດແລ້ວ. ເອົ້າ ຊິກິນຫຍັງຊະມື້ແລງນີ້? ຊິກິນຫຍັງມື້ແລງນີ້? ມີເຂົ້າກິນບໍ່? ບໍ່. ຄືບໍ່ຄິດຮອດລາວແດ່? ແລ້ວລາວຈັ່ງໄປປະເຈົ້ານະ? ບໍ່ແມ່ນຮ້າຍກັນບໍ່? ບໍ່ໄດ້ຮ້າຍກັນບໍ່? ບໍ່. ຮະ? ເຈົ້າບໍ່ໄດ້ຮ້າຍກັບລາວບໍ່? ລາວ ທະເລາະກັນ. ໂອ້ ຈັ່ງພໍແລ້ວຊັ້ນ ບໍ່ຖືກກັນ. ເປັນຫຍັງນ້ອງຈັ່ງບໍ່ຖືກກັນ? ຮ້າຍກັນຍ້ອນຫຍັງ? ບໍ່ໃຫ້ກິນເຂົ້າເລີຍກັນ. ໂອ້ຍ ພີ່ນ້ອງເອີຍ ຍາດກັນກິນເຂົ້າ. ໂດຍ. ເຂົ້າມັນມີໜ້ອຍລະຍາດກັນກິນ ແລ້ວຮ້າຍກັນບາດນີ້. ອາຍ ກວນລູກຫຼານເອີຍ ພີ່ນ້ອງ. ອາຍເນາະ ຂໍໂທດຂໍອະໄພເນາະ ພໍ່ຈັນກໍຫົວໜ້ອຍໜຶ່ງ ພີ່ນ້ອງເອີຍ. ກະເຂົ້າໃຈເນາະ ເພາະວ່າເຂົ້າມັນມີໜ້ອຍ ໝໍ້ໜຶ່ງກິນເບິດ ແລ້ວກະໝໍ້ນີ້ ໝໍ້ນຳຫຼັງບໍ່ໄດ້ກິນບາດນີ້ເນາະ ກະຢາກຮ້າຍກັນບາດນີ້. ບໍ່ຖືກກັນກໍເລີຍແບບວ່າປົບເມືອ ຜູ້ນັ້ນປົບໄປທາງອື່ນ ຖິ້ມໃຫ້ລາວຢູ່ຜູ້ດຽວບາດນີ້. ຈັ່ງໃດພີ່ນ້ອງເອີຍ ສົງສານ. ເອົາ ລະວ່າວຊິມາຫາເຈົ້າໃໝ່ເດີ ມື້ໜ້າເດີ. ໂດຍ ເນາະ. ມື້ນີ້ດຽວຊິໄປຫາຊື້ອັນ ເບິ່ງເຂົ້າເບິ່ງຫຍັງມາໃຫ້ກ່ອນເນາະ. ໂດຍ. ດຽວມື້ໜ້າຊິມາໃໝ່. ໂອ້ຍ ພີ່ນ້ອງເອີຍ ນ້ອງເພິ່ນກໍໄດ້ ເອົ້າ ແກະເຂົ້າໄປ. ເອົາ ຂອບໃຈນ້ອງອັນບຸດຫຼາຍໆເນາະ. ອັນຊັ້ນ ອ້າຍລາກ່ອນເດີ ນ້ອງຫຼ້າເດີເນາະ. ບໍ່ມີຫຍັງ ເອົາຂະໜົມມາຝາກເຈົ້າຊື່ໆເດີ ມື້ນີ້ເດີ. ໂອ້ ເສື້ອລາວກໍໄດ້ ພີ່ນ້ອງເອີຍເນາະ. ມີຈັກໂຕເສື້ອ? ມີຈັກໂຕ? ມີຈັກຊຸດ? ມີແຕ່ອັນອ້າຍເອົາໃຫ້ຫັ້ນບໍ່? ມີອີກຢູ່ບໍ່? ໂອ້ຍເນາະ. ໂອເຄ ໂອເຄ ໂອເຄເນາະ. ຂອບໃຈຫຼາຍໆນ້ອງເນາະ. ດຽວອ້າຍຊິເມືອຫາຢູ່ເຮືອນເດີ ບັດນີ້ເດີ. ໂດຍ ຄັນບໍ່ໄດ້ນ້ອງເພິ່ນນີ້ກໍມັ່ງແຫຼະ ຂ້ອຍກໍໄດ້ ພີ່ນ້ອງເອີຍ ບໍ່ຈັກຄົວເນາະ. ເອົາ ພີ່ນ້ອງເອີຍ ເປັນມືລ່າມອັນຄົນທີສອງເນາະ. ເມື່ອກ່ອນນ້ອງຫົວລ່າມໃຫ້ ອັນນີ້ນ້ອງບຸດເພິ່ນລ່າມໃຫ້ ພີ່ນ້ອງເອີຍ ມື້ນີ້ເນາະ. ກະຂໍຂອບໃຈນ້ອງເພິ່ນຫຼາຍໆ ຂອບໃຈເດີນ້ອງເດີ. ໂອ້ຍ ເອົາ ພີ່ນ້ອງເອີຍ ໄດ້ຟັງເຫດຜົນນ້ອງກີໂຕ້ຍ ໄດ້ໜີຈາກນ້ອງເພິ່ນໄປນີ້ ກໍຄືສາເຫດຍາດກັນກິນເຂົ້າເນາະ ເຂົ້າມັນມີໜ້ອຍ ໝໍ້ໜຶ່ງກິນໜ້ອຍ ໝໍ້ໜຶ່ງກິນຫຼາຍແລ້ວວ່າຊັ້ນຊະເນາະ. ເຂົ້າເບິດປະກັນບາດນີ້ ກໍເລີຍເກີດແບບວ່າຮ້າຍກັນ ພີ່ນ້ອງເອີຍ. ກໍເລີຍເຮັດໃຫ້ນ້ອງເພິ່ນຕອນນີ້ຢູ່ຄົນດຽວປັດຈຸບັນນີ້ເນາະ. ໂອ້ຍ ເປັນບ້ານອາຖັນແລ້ວ ພີ່ນ້ອງເອີຍ ບໍ່ມີຜູ້ໃດຢາກຢູ່ນຳເນາະ. ເປັນທາງສາມແພ່ງສີ່ແພ່ງບໍ່ອັນນີ້ ພີ່ນ້ອງເອີຍ ອັນນີ້ກໍໄດ້. ພີ່ນ້ອງເອີຍ ກໍບໍ່ໄດ້ໂທດອັນວັດຖຸສິ່ງຂອງເນາະ ກໍໂທດອັນພຸ້ນແຫຼະ ບຸກຄົນພຸ້ນແຫຼະ ພີ່ນ້ອງເອີຍເນາະ. ຜິດຊົ່ວຢູ່ທີ່ຕົວທຳວ່າຊັ້ນຊະເນາະ. ໂທດທີ່ໂທດທາງກໍບໍ່ໄດ້ເດ້ ໂຕນີ້ກໍໄດ້ເນາະ. ຊິວ່າເປັນນຳທີ່ນຳດິນນີ້ກໍບໍ່ແມ່ນ ບໍ່ຖືກອີກແຫຼະພີ່ນ້ອງເອີຍ ມັນຢູ່ນຳຄົນນັ້ນແຫຼະເນາະ. ທຳເລີຍເນາະ. ໄປພີ່ນ້ອງເອີຍ ຊັ້ນເນາະ ທາງບ່າວຈັນກະຈັກຊິບັນຍາຍຈັ່ງໃດເນາະ. ມັນຈຸກຢູ່ໃນໃຈແລ້ວພີ່ນ້ອງເອີຍເນາະ ບ່າວຈັນກະໄດ້ຕົກອົກຕົກໃຈເນາະ. ໄປຊະພີ່ນ້ອງເອີຍ ມື້ໜ້າມື້ໃນທາງບ່າວຈັນຊິເຂົ້າມາຫານ້ອງເພິ່ນໃໝ່ເນາະ. ຢູ່ກະບໍ່ໃກ້ບໍ່ໄກ ຍ່າງມາກາງບ້ານພີ້ແຫຼະພີ່ນ້ອງເອີຍ ຈາກບ້ານໜອງຫົວເພິ່ນເນາະ. ກະພໍ່ໄປທາງ ແມ່ໄປທາງ ອ້າຍກະໄປທາງອີກເນາະ. ນ້ອງເພິ່ນຢູ່ຄົນດຽວ ຊ້ຳໄປຍັງບາດນີ້ຕາຍຄັກ ເຮັດຈັ່ງໃດເດ້ພີ່ນ້ອງເອີຍເນາະ. ຊົດຊ່ວຍນ້ອງເພິ່ນໃຫ້ຫຼຸດພົ້ນ ໃຫ້ມີຊີວິດທີ່ດີ. ອັນເບິ່ງນີ້ບໍ່ມີອະນາຄົດແລ້ວພີ່ນ້ອງເອີຍ ນ້ອງເພິ່ນນີ້ເນາະ. ໄປເຮັດວຽກເຮັດງານຫຍັງກໍເພິ່ນກໍຄືຊິບໍ່ເອົາດອກ ເພາະວ່າລາວຄຸຍບໍ່ຮູ້ເລື່ອງເນາະ ລາວບໍ່ໄດ້ຮຽນໜັງສືພີ່ນ້ອງເອີຍ. ຈັ່ງໃດ ໄປ ດຽວມື້ໜ້າມື້ໃນຊິຫາແນວມາຝາກມາຕ້ອນລາວໃໝ່. ມື້ນີ້ບ່າວຈັນຂໍນຳສະເໜີຄອບຄົວນີ້ພຽງສ່ຳນີ້ກ່ອນເດີພີ່ນ້ອງເດີ. ເຈີກັນອີກຄລິບໜ້າແລ້ວກັນເນາະ. ຄລິບນີ້ສະບາຍດີ. ເນາະ ເປີດພາບມາອີກຄລິບນີ້ພີ່ນ້ອງເອີຍ ທາງບ່າວຈັນກະຢູ່ໃນຊ່ອງຂອງເຈຈັນເນາະ ພີ່ນ້ອງເນາະ. ກະມາຢູ່ໜ້າບ້ານເຮືອນຊານຂອງນ້ອງຫົວຄືເກົ່າ. ງຽບສະຫງັດນິ່ງມື້ນີ້ພີ່ນ້ອງເອີຍເນາະ ໄຟດັບ ຊ່າງກະໜີປົບເມືອເຮືອນໃຜເຮືອນລາວເບິດແລ້ວພີ່ນ້ອງເອີຍ. ໃຜບໍ່ມາເຮັດຫຍັງບໍ່ໄດ້ລາວວ່າ. ຕາຍຄັກບາດນີ້ ເຮືອນກຶ່ງປຶງຢູ່ແບບຊີ້ ຊິເຮັດຈັ່ງໃດເດ້ບາດນີ້ພີ່ນ້ອງເອີຍເນາະ. ຟ້າລົມຝົນຕົກມາເນາະ ກະມັງແລ້ວວ່າຊັ້ນພີ່ນ້ອງເອີຍເນາະ. ຈຳເປັນແຫຼະ ເຮັດຈັ່ງໃດຊັ້ນ ຄັນຟ້າລົມຝົນຕົກກະຫາແນວມາກຳບັງຂັງໄວ້ຊື່ໆແຫຼະວ່າຊັ້ນຊະເນາະ. ເອົ້າ ມື້ນີ້ກະທາງບ່າວຈັນເຫັນຄອມເມັນປະມານສອງສາມຄອມເມັນນີ້ແຫຼະພີ່ນ້ອງເອີຍເນາະ. ເພິ່ນວ່າ ໂອ້ຍ ບ່າວຈັນເອີຍ ວ່າຊັ້ນເນາະ ແວະໄປຢ້ຽມໄປຢາມສອງອ້າຍນ້ອງທີ່ພໍ່ແມ່ເພິ່ນປະຖິ້ມແດ່ວ່າຊັ້ນ ທີ່ບ່າວຈັນໄປແຈກເສື້ອໃຫ້ລາວນັ້ນເນາະ. ພີ່ນ້ອງເອີຍ ນ້ອງກີໂຕ້ຍເນາະ ກັບນ້ອງເທບພອນໄຊ ພີ່ນ້ອງເອີຍເນາະ. ເດັກນ້ອຍທີ່ວ່າກຳພ້າພໍ່ແມ່ແຍກທາງກັນເນາະ ເຮັດໃຫ້ພວກເພິ່ນຢູ່ນຳກັນສອງຄົນເນາະ. ແຕ່ວ່າຖາມນ້ອງຫົວເມື່ອກີ້ນີ້ພີ່ນ້ອງເອີຍເນາະ ນ້ອງຫົວເພິ່ນບອກວ່າ ອ້າຍລາວນັ້ນໜີໄປຢູ່ບ້ານອື່ນແລ້ວພີ່ນ້ອງເອີຍເນາະ ໄປຢູ່ນຳຜູ້ໃດແຫຼະວ່າຊັ້ນເນາະ ບໍ່ໄດ້ຢູ່ນຳກັນ. ປັດຈຸບັນນີ້ນ້ອງເພິ່ນນັ້ນ ນ້ອງເທບພອນໄຊນັ້ນຢູ່ຄົນດຽວ ເຮືອນຫຼັງນັ້ນວ່າຊັ້ນ. ອ້າວ ພີ່ນ້ອງເອີຍ ບ່າວຈັນກະບໍ່ໄດ້ຮູ້ໄດ໋ອັນນີ້ເນາະ ພີ່ນ້ອງເນາະ. ກະຊິເຂົ້າໄປທັກໄປຖາມນ້ອງຫົວເບິ່ງກ່ອນວ່າແມ່ນອີ່ຫຼີບໍ່ ພີ່ນ້ອງເອີຍເນາະ. ລາວບໍ່ໄດ້ຢູ່ນຳກັນແລ້ວ ຜິດກັນບໍ່ ຫຼືວ່າບໍ່ຖືກບໍ່ຕ້ອງກັນບໍ່ ຫຼືວ່າໄປເຮັດວຽກເຮັດງານບໍ່ ອັນນີ້ກະຍັງບໍ່ຮູ້ເນາະ. ອ້າວ ພີ່ນ້ອງເອີຍ ເຮືອນຫຼັງນີ້ມັນອາຖັນຊະບໍ່ເນາະ ບໍ່ມີຜູ້ໃດຢາກຢູ່ແດ່ວ່າຊັ້ນແທ້. ກັບຄອບຄົວຂອງກີໂຕ້ຍເນາະ ພີ່ນ້ອງເນາະ. ກ່ອນອື່ນເດີພີ່ນ້ອງເອີຍ ທາງບ່າວຈັນເນາະ ກາບທັກທາຍສະບາຍດີເນາະ ສະບາຍດີພໍ່ແມ່ພີ່ນ້ອງກັນອີກຮອບໜຶ່ງ. ກະຊິເຂົ້າໄປຢ້ຽມໄປຢາມ ຖາມຂ່າວເບິ່ງກ່ອນພີ່ນ້ອງເອີຍ ເປັນແນວໃດເລື່ອງລາວມັນວ່າຊັ້ນຊະເນາະ. ແມ່ນອີ່ຫຼີບໍ່ ລາວຢູ່ຄົນດຽວວ່າຊັ້ນພີ່ນ້ອງ. ໄປທັກໄປຖາມນ້ອງຫົວເບິ່ງກ່ອນ ເພິ່ນບອກເມື່ອກີ້ນີ້ວ່າ ເອົ້າ ກີໂຕ້ຍບໍ່ໄດ້ຢູ່ນຳກັນໃດໆ ວ່າຊັ້ນພີ່ນ້ອງເອີຍເນາະ. ເອົ້າ ຊິເປັນຈັ່ງໃດນັ້ນ ຄອບຄົວຂອງນ້ອງກີໂຕ້ຍ ເທບພອນໄຊນີ້ ໄປເບິ່ງໄປຊົມກັບບ່າວຈັນກັນເລີຍພີ່ນ້ອງເອີຍເນາະ. ໄປ. ອ້າວ ເນາະ ພີ່ ຕັດພາບມາພີ່ນ້ອງເອີຍເນາະ. ໂອ້ຍ ຢຸດສະຫງັດນິ່ງເນາະ ຊ່າງບໍ່ຢູ່ຈັກຄົນເລີຍບາດນີ້. ສະບາຍດີ. ສະບາຍດີອີກຮອບໜຶ່ງເດີ. ໄປເຮັດຫ້ອງນ້ຳແລ້ວ ເພາະວ່າໄຟບໍ່ມາເລີຍ. ໂອ້ ຕາຍຄັກບາດນີ້ເນາະ ມ້າງເຮືອນລາວແລ້ວ ບັດໄຟບັດດັບຈ້ອຍ. ເນາະ. ຊິເຮັດອີ່ໃດຊະ ມື້ແລງນີ້ຝົນຕົກມາ ມີອີ່ຫຍັງຂັງແດ່ນີ້? ມີຢູ່ບໍ່ຜ້າຫວັດຜ້າຫຍັງ? ມີຢູ່ຜ້າຫວັດນ້ອຍໆ ມັນຕາກເຂົ້າ. ມັນກໍບໍ່ຫຸ້ມເດ້ອັນນີ້ເນາະ ຂັງເອົາແຕ່ໝ່ອງອັນປັກໄຟປັກຟືນນີ້ເດີ ຢ້ານມັນຊັອດເນາະ. ມັນກໍເວົ້າເຜື່ອໄວ້ຊື່ດອກພີ່ນ້ອງ ຈັກເທື່ອກໍບໍ່ຕົກດອກຝົນເນາະ ມັນມືດຊື່ໆ ມືດໜາວຊື່ໆເນາະ. ໂອ້ຍ ເມືອແລ້ວພີ່ນ້ອງເອີຍເນາະ ຍໍເຂົ້າຍໍນ້ຳເພິ່ນແຫຼະ ເພິ່ນກໍພາກັນເມືອເນາະ. ເພິ່ນກິນເຂົ້ານຳຢູ່ບໍ່? ກິນ. ຄືໄດ້ຍິນ ເມື່ອກີ້ນີ້ ຄືໄດ້ຍິນນ້ອງເວົ້າວ່າ ນ້ອງອີ່ຫຍັງເກາະ ນ້ອງເທບພອນໄຊບໍ່? ແມ່ນ. ກັບນ້ອງກີໂຕ້ຍ ເພິ່ນເປັນຈັ່ງໃດເກາະ ເລື່ອງລາວມັນ ອັນບອກ ນ້ອງກີໂຕ້ຍຫັ້ນ ລາວໄປຢູ່ບ່ອນອື່ນແລ້ວ ລາວປະໃຫ້ນ້ອງຢູ່ຜູ້ດຽວ ລາວໄປຢູ່ນຳພໍ່ລາວຢູ່ບ້ານຫ້ວຍຫອກພຸ້ນ. ອໍ ລາວໄປແຕ່ດົນແລ້ວ. ຕອນນີ້ຫັ້ນເຫຼືອແຕ່ນ້ອງຢູ່ຜູ້ດຽວ. ໂອ້ ເພິ່ນໄປຢູ່ນຳພໍ່. ແມ່ນ. ພໍ່ແທ້ໆລາວຫັ້ນບໍ່? ແມ່ນ. ເອົ້າ ຊ່າງວ່າແທ້ ເພິ່ນເປັນຫຍັງຈັ່ງໄປ ນ້ອງເພິ່ນພໍຮູ້ບໍ່? ຄືກັນ. ເຮັດຈັ່ງໃດສະບາດນີ້ ນ້ອງເພິ່ນຢູ່ຜູ້ດຽວປັດຈຸບັນນີ້ເນາະ? ແມ່ນ. ລາວຢູ່ເຮືອນຢູ່ບໍ່ເນາະ ນ້ອງເນາະ? ກໍບໍ່ຮູ້ຄືກັນ. ດຽວທາງອ້າຍຊິເຂົ້າໄປຢ້ຽມໄປຢາມລາວກ່ອນ ເພາະວ່າ FC ຖາມມາຫຼາຍເນາະ ໄປຫານ້ອງເພິ່ນແດ່ວ່າຊັ້ນ ອີ່ຕົນນ້ອງເພິ່ນຢູ່ແບບກຳພ້າ ຊິແມ່ນເຮືອນຫຼັງນັ້ນມັນອາຖັນບໍ່ເນາະ? ອ້າຍລາວໜີແຕ່ດົນແລ້ວ. ອໍ ໄດ້ແຕ່ບໍ່ເດືອນໜຶ່ງ ອັນບໍ່ເນາະ ບໍ່ຮອດເນາະ ເພາະວ່າເຮົາເຂົ້າໄປຫາລາວມື້ນັ້ນກໍຍັງເຫັນລາວຢູ່ເນາະ. ແມ່ນ. ປະມານອາທິດສອງອາທິດນີ້ແຫຼະເນາະ. ແມ່ນ. ພີ່ນ້ອງເອີຍ ພໍ່ແມ່ກໍແຍກກັນເນາະ ປັດຈຸບັນນີ້ບັດອ້າຍໜີປະນ້ອງອີກ ເຫຼືອແຕ່ນ້ອງຢູ່ຜູ້ດຽວ. ຕາຍຄັກບາດນີ້ ເຮັດຈັ່ງໃດ ລາວມີຢູ່ມີກິນຢູ່ບໍ່ເນາະ ເຮັດຈັ່ງໃດຢູ່ເດ້ພີ່ນ້ອງເອີຍ. ໄປອາບນ້ຳອາບໃນກໍເຫັນລາວຢູ່ບໍ່? ໄດ້ເຫັນຢູ່. ເຫັນຢູ່ເນາະ. ແມ່ນ. ເອົາ ຈັ່ງຊັ້ນດຽວອ້າຍຂໍໂຕໄປເບິ່ງລາວກ່ອນເດີ. ໂດຍ. ເນາະ ໂອ້ຍ ເຮືອນຍັງບໍ່ແລ້ວຊ້ຳພີ່ນ້ອງ ເຮັດຈັ່ງໃດເນາະບາດນີ້. ໄຟກະດັບ ເນາະ. ຊັ້ນກໍແມ່ນຊ່ຳໂຕນັ້ນແຫຼະນີ້ເນາະ ເພິ່ນເຮັດເນາະ ເພິ່ນອັນນ່າ ຄາດຽວດອກ ເພິ່ນຕອກຂຶ້ນໄປນີ້ພີ່ນ້ອງເອີຍ. ດຽວວັນຈັນຊິເຂົ້າມາທັກຖາມເບິ່ງໃໝ່ ດຽວໄປຫານ້ອງເພິ່ນກ່ອນເດີນ້ອງເດີ. ໂດຍ. ຂອບໃຈຫຼາຍໆເນາະ ສະບາຍດີ. ໂອ້ ໃສ່ເສື້ອແຂນຍາວມື້ນີ້ຄືຊິໜາວຄັກພີ່ນ້ອງເອີຍເນາະ. ຄົນໃສ່ເສື້ອແຂນຍາວນີ້ ເປັນຄົນທີ່ບໍ່ອາບນ້ຳໄດ໋ເພິ່ນວ່າ ແມ່ນບໍ່? ຂ້ອຍວ່າສົງໄສເດີນີ້ເດີ ຄົນນີ້ເດີເນາະ. ປົກປິດອັນບໍ່ອາບນ້ຳແລ້ວ ຂ້ອຍເບິ່ງນີ້ ຕາຍຄັກພີ່ນ້ອງເອີຍ. ເນາະ ເບິ່ງທາງນີ້ຄືແດ່ພີ່ນ້ອງ ເບິ່ງທາງນັ້ນບັດກຶ້ງປຶ້ງບາດນີ້ເຮືອນລາວເນາະ. ເອົາເຂົ້າຕົ້ມຂະໜົມໄປຢ້ຽມໄປຢາມເພິ່ນກ່ອນເນາະ. ກະທາງບ່າວຈັນກະຍອມຮັບຢູ່ ບໍ່ໄດ້ເຂົ້າໄປຫາລາວເລີຍແຕ່ດົນແລ້ວພີ່ນ້ອງເອີຍເນາະ ຈົນທ້າວເຫັນຄອມເມັນມາ ເພາະວ່າມັນ ບາງເທື່ອເຮົາໄປກະເຫັນແຕ່ເຮືອນເນາະ ນ້ອງເພິ່ນບໍ່ຄ່ອຍຢູ່ເຮືອນນະແຕ່ເກົ່າ ແຕ່ວ່າມາລ່າສຸດ ເພາະວ່າມີຂ່າວໆແບບນີ້ເນາະ. ເປັນແນວໃດພີ່ນ້ອງ ໄປຖາມໄປໄຖ່ນຳກັນເນາະ ໄປ. ພີ່ນ້ອງເອີຍເນາະ ກະຕັດພາບມາທາງພີ້ພີ່ນ້ອງເອີຍເນາະ ເປັນກາງໃຈບ້ານພີ່ນ້ອງເອີຍເນາະ. ນີ້ແຫຼະ ເຮືອນຫຼັງນີ້ແຫຼະພີ່ນ້ອງເອີຍ ທີ່ພວກເຮົາມາພົບມາພໍ້ ຈຸດກຳເນີດທີ່ເຮັດໃຫ້ພວກເຮົາຮູ້ຈັກບ້ານນີ້ເນາະ. ກໍຍ້ອນເຮືອນຫຼັງນີ້ແຫຼະພີ່ນ້ອງເອີຍ. ພວກເຮົາມາຈອດຢູ່ນີ້ ແລ້ວກໍເຫັນນ້ອງຫົວເພິ່ນນັ່ງຢູ່ອູ່ຫັ້ນພີ່ນ້ອງເອີຍເນາະ ກໍເລີຍຖາມນ້ອງເພິ່ນບໍ່ຮູ້ຄວາມ ກໍເລີຍເອີ້ນນ້ອງເພິ່ນມາແປໃຫ້ມື້ນະເນາະ. ກໍໄດ້ເກີດມີຄວາມຊ່ວຍເຫຼືອ ການຊ່ວຍເຫຼືອນ້ອງເພິ່ນເຂົ້າມາວ່າຊັ້ນຊະເນາະ. ນີ້ແຫຼະເຮືອນນ້ອງກີໂຕ້ຍກັບນ້ອງເທບພອນໄຊ. ເປັນຈັ່ງໃດເດ້ມື້ນີ້ພີ່ນ້ອງ ຄືຊິມິດສະໝ້ອຍສະໝີ່ເນາະ. ໄປທາງໃດເດ້ເນາະ ບໍ່ຢູ່ຊ້ຳບໍ່ຈັກອັນນີ້ເນາະ. ໂອ້ ເບິ່ງກ່ອນເນາະ. ນ້ອງກີໂຕ້ຍ ນ້ອງກີໂຕ້ຍຢູ່ບໍ່? ສະໝ້ອຍບາດນີ້ ນ້ອງເທບພອນໄຊ. ອ້າວ ແລ້ວຊາດພີ່ນ້ອງເອີຍເນາະ ບໍ່ມີຄົນຢູ່ບໍ່ຈັກອັນນີ້. ຂໍໂທດເດີ ມີຄົນຢູ່ບໍ່? ອ້າວ ໃສພີ່ນ້ອງ ເອົ້າ ບໍ່ຢູ່ຊ້ຳ. ອັນນ້ອງເພິ່ນຢູ່ບໍ່ພໍ່? ຮະ? ເອົ້າ ໄປໃສແລ້ວບາດນີ້? ເອີ ແລ້ວກັນເນາະ ມາຖາມເບິ່ງເຮືອນໃກ້ຄຽງນີ້ກ່ອນ ເພິ່ນໄປທາງໃດແລະ. ເອົ້າ ນ້ອງອັນນັ້ນນະວ່ານີ້ ພີ່ນ້ອງ ນ້ອງບຸດ ມານີ້ແດ່ນ້ອງຫຼ້າ ອ້າຍຖາມແດ່. ນ້ອງກີໂຕ້ຍເພິ່ນໄປໃສກໍຄືບໍ່ເຫັນ? ໂອ້ ມາພີ້ ມາພີ້ ອ້າຍຖາມແດ່. ຄືຊິມ້ອຍແທ້ນະເຮືອນລາວເນາະ. ອ້າຍ ເພິ່ນໄປທາງໃດແຫຼະ ອັນນີ້ພີ່ນ້ອງເອີຍເນາະ. ໂອ້ ເປັດຫຼາຍແທ້ອັນນີ້ເນາະ. ອັນນີ້ເພິ່ນກຳລັງຕາກເຂົ້າບໍ່? ເພິ່ນກຳລັງເຮັດຮູດເຂົ້າ ຕາກເຂົ້າຢູ່ເນາະ ແຍກເຂົ້າ ເປືອກເຂົ້ານັ້ນຢູ່. ສະບາຍດີເດີເນາະ. ຂໍຖາມແດ່ ເພິ່ນໄປໃສນ້ອງ ສອງຄົນເພິ່ນນີ້? ມີແຕ່ຜູ້ໜຶ່ງຢູ່ນີ້ ຜູ້ໜຶ່ງໄປຢູ່ຫ້ວຍຫອກແລ້ວ ໄປບ້ານຫ້ວຍຫອກ ຢູ່ນຳຍາຍ. ຜູ້ນ້ອງບໍ່ ຄືຜູ້ອ້າຍໄປຢູ່ພຸ້ນ? ຜູ້ອ້າຍຫັ້ນແຫຼະ ໄປກະໂຕຍ. ອໍ ທ້າວກີໂຕ້ຍເພິ່ນນີ້ໄປຢູ່ນຳບ້ານຫ້ວຍຫອກພຸ້ນ. ໂດຍ. ເພິ່ນໄປແຕ່ດົນແລ້ວບໍ່ນ້ອງ? ດົນແລ້ວ. ຮອດແລ້ວບໍ່ ອາທິດສອງອາທິດ? ກວ່າແລ້ວ. ບໍ່ໄດ້ຮູ້ເດ້ອັນນີ້ພີ່ນ້ອງ ເພາະວ່າມາແຕ່ລະມື້ກໍຄິດວ່າເພິ່ນໄປຫາຢູ່ຫາກິນເນາະ. ມາເບິ່ງພີ້ກ່ອນ ນີ້ພີ່ນ້ອງ ມັນເປັນຈັ່ງໃດ? ຜູ້ທາງນັ້ນ ໂອ້ ແມ່ເພິ່ນກຳລັງແບກເຂົ້າບໍ່ ມາໄດ້ທາງນັ້ນເນາະ. ສະຫຼຸບແລ້ວນີ້ ຢູ່ເຮືອນຫຼັງນີ້ນີ້ມີແຕ່ນ້ອງລາວບໍ່? ໂດຍ. ອ້າວ ແຕ່ວ່າລາວໄປໃສແດ່ເນາະມື້ນີ້ເນາະ? ຢ້ານລາວໄປຫຼິ້ນ. ເຈົ້າພໍຮູ້ອັນນັ້ນບໍ່? ເອີ ໄດ້ເພິ່ນມາໄດ້ເນາະ. ໂດຍ. ດຽວລາວຊິມາຖາມ ແຕ່ວ່າລາວບໍ່ຄ່ອຍເວົ້າເນາະ. ໂດຍ. ເວົ້າບໍ່ຄ່ອຍເປັນ ບໍ່ຄ່ອຍເກັ່ງປານໃດ. ພໍຮູ້ເລື່ອງລາວຢູ່ບໍ່? ເພິ່ນເປັນຫຍັງຄືວ່າໄປຈາກນ້ອງລາວນີ້? ລາວບໍ່ມີເຂົ້າກິນເລີຍລາວໄປ. ໂອ້ ບໍ່ມີເຂົ້າກິນເລີຍພາກັນໄປຢູ່ນຳພໍ່. ໂດຍ. ນີ້ເດ້ ໝໍເທບພອນໄຊເຮົາ ພີ່ນ້ອງເອີຍເນາະ. ສະບາຍດີບັກຫຳ. ສະບາຍດີ. ມາແຕ່ໃສ? ມາແຕ່ໃສ? ມາແຕ່ເຮັດຫຍັງ? ມາແຕ່ດິນບ່າວ. ອໍ ມາແຕ່ປ່ອຍວາວພີ່ນ້ອງເອີຍ ເພິ່ນເຮັດວາວ ມັນລົມເນາະຍາມນີ້ເນາະ. ກິນເຂົ້າກິນຫຍັງແລະ? ກິນແລ້ວບໍ່ເຂົ້າ? ບໍ່ກິນ. ຮະ? ບໍ່ກິນ. ບໍ່ກິນ. ເອົ້າ ຄືບໍ່ກິນ? ເປັນຫຍັງ? ເປັນຫຍັງຄືບໍ່ກິນເຂົ້າ? ກິນເຂົ້າແລ້ວບໍ່? ຈ້າໂດຍເດີ. ມາແມ່ ມາແປຂ້ອຍແມ່. ໂອ້ ຈ້າໂດຍ ໂດຍ. ຍັງບໍ່ໄດ້ກິນບໍ່? ໂດຍ. ອໍ ເປັນຫຍັງບໍ່ກິນ? ບໍ່ມີເຂົ້າກິນບໍ່? ອ້າຍເອົາຂະໜົມມາໃຫ້ກ່ອນ ເອົາຂະໜົມໄວ້ກິນກ່ອນເດີ. ປັນກັນເດີ ບໍ່ໄດ້ເດີ. ດຽວລະເວົ້າຟັງສຽງກັນເນາະ ກໍບໍ່ຄ່ອຍເວົ້າໄດ້ຜູ້ນີ້ພີ່ນ້ອງເອີຍເນາະ ເວົ້າບໍ່ຄ່ອຍເກັ່ງປານໃດ. ບໍ່ໄດ້ກິນເຂົ້າ ຍັງບໍ່ມີເຂົ້າບໍ່ຄຳ? ບໍ່ມີເຂົ້າກິນ. ຈ້າເຈົ້າມັນເບິດແລ້ວບໍ່? ສະເຂົ້າມັນເບິດແລ້ວ. ໂດຍ. ເຫັນນ້ອງໆເພິ່ນບອກວ່າ ເອື້ອຍເພິ່ນບອກວ່າເຈົ້ານັ້ນຢູ່ຜູ້ດຽວບໍ່ຄຳ? ຢູ່ເຮືອນຫຼັງນີ້ຜູ້ດຽວບໍ່? ອໍ. ອ້າຍເຈົ້າໄປໃສ? ໄປ ໄປແລ້ວ. ລາວຢູ່ຜູ້ດຽວລາວ ແຕ່ລາວບໍ່ຮູ້ພາສາ. ຢູ່ຜູ້ດຽວປັດຈຸບັນນີ້. ເອົ້າ ພີ່ນ້ອງເອີຍ ເພິ່ນໄປໄດ້ຈັກມື້ແລ້ວລະ? ອ້າຍເຈົ້າໄປຈາກເຈົ້ານີ້ດົນແລ້ວບໍ່? ອໍ. ແລ້ວກັນເນາະ ຊິປະມານອາທິດສອງອາທິດພຸ້ນແຫຼະເນາະ ສອງອາທິດກວ່າພຸ້ນແຫຼະ. ເພາະວ່າຮອບກ່ອນນະ ບ່າວຈັນມາໃຫ້ເພິ່ນຊ່ວຍເຂົ້າໃຫ້ເບິ່ງຢູ່ເນາະ ກໍຊິປະມານສອງອາທິດກວ່າໆພຸ້ນແຫຼະ. ແຕ່ສະແດງວ່າເຂົ້າລາວຮູດມາມື້ນັ້ນເບິດແຫຼະ ແມ່ນລາວບໍ່ມີເຂົ້າແລ້ວລາວໄປເນາະ. ໂດຍ. ຕາຍຄັກບາດນີ້ ກໍເລີຍປະໃຫ້ນ້ອງເພິ່ນຢູ່ຜູ້ດຽວ. ຜົມກໍຍາວຊ້ຳບາດນີ້. ອ້າຍເຈົ້າເມືອຢູ່ພຸ້ນນະ ເພິ່ນເມືອຢູ່ນຳໃຜ? ບໍ່ຮູ້. ຢູ່ນຳຍ່າ. ຢູ່ນຳຍ່າລາວ. ຢູ່ບ້ານຫຍັງເກາະ? ອ້າຍເຈົ້າໄປຢູ່ບ້ານໃດ? ໂອ້ຍ ເຈົ້າກໍໄດ້ເນາະ ຊິໄປເຮັດວຽກເຮັດງານຫຍັງໄດ້ເດ້ ອັນນີ້ພີ່ນ້ອງເອີຍ. ໄດ້ຍິນວ່າຢູ່ບ້ານຫ້ວຍຫອກບໍ່ເນາະ? ໂດຍ. ບ້ານຫ້ວຍຫອກ ທາງບ່າວຈັນກໍເຄີຍໄປສ້າງເຮືອນໃຫ້ຫຼັງໜຶ່ງຢູ່ຫັ້ນເນາະ ອັນບ່າວສົມໃຈບໍ່ ຊື່ເພິ່ນ ແມ່ນແຫຼະ ບ່າວສົມໃຈທີ່ວ່າມືເພິ່ນຈ່ອງຫັ້ນນະເນາະ ເຄີຍເຮັດໃຫ້ເພິ່ນຢູ່ຄອບຄົວໜຶ່ງ ເຂົ້າໄປເລື້ອຍຢູ່ແຕ່ກ່ອນເນາະ. ຈັກເຮືອນລາວຢູ່ໝ່ອງໃດເດ້ພີ່ນ້ອງເອີຍ ນ້ອງກີໂຕ້ຍເພິ່ນນີ້ເນາະ ໄປຢູ່ນຳຍ່າເນາະ ໄປເຮັດວຽກຊ່ອຍເພິ່ນ ແລ້ວກໍຕ່າງກິນເຂົ້າກິນນ້ຳນຳເພິ່ນພຸ້ນແຫຼະເນາະ. ເພິ່ນຊິມາອີກຢູ່ບໍ່? ຖາມເພິ່ນຊິມານຳເຈົ້າຢູ່ບໍ່? ເພິ່ນຊິມາຢູ່ນີ້ຢູ່ບໍ່? ມື້ໃດເພິ່ນຊິມາບາດນີ້? ດົນບໍ່ເພິ່ນຊິມານີ້? ເຫິງບໍ່? ອໍ ບໍ່ເຫິງ. ມື້ໄປກໍໄປ ມື້ມາກໍມາ. ເອົາ ແບບວ່າ ແບບຈົນເທົ່າລາວຢາກມາພຸ້ນແຫຼະເນາະ. ໂດຍ. ເອົ້າ ພີ່ນ້ອງເອີຍ ເວົ້າເປັນຕາຍອາພັບແທ້ບາດນີ້ ອ້າຍກໍປົບໜີ ພໍ່ກໍໄປທາງ ແມ່ກໍໄປທາງເນາະ ຢູ່ຜູ້ດຽວ ເຂົ້າກິນກໍບໍ່ມີຊ້ຳ ບັກຫຳເອີຍ. ເຮັດຈັ່ງໃດ ເຈົ້າເອົາເຂົ້າມາແຕ່ໃສສະກິນແຕ່ລະມື້? ເອົານຳໃຜ? ໝົດແລ້ວ. ຮະ? ໝົດ. ໝົດແລ້ວ. ເອົ້າ ຊິກິນຫຍັງຊະມື້ແລງນີ້? ຊິກິນຫຍັງມື້ແລງນີ້? ມີເຂົ້າກິນບໍ່? ບໍ່. ຕາຍ ກໍບໍ່ຕ່າງຫຍັງກັບນ້ອງອັນນີ້ເພິ່ນຊ້ຳຄືກັນເດ້ນີ້ເນາະ ພີ່ນ້ອງເນາະ. ໂດຍ. ນ້ອງບຸດເພິ່ນກໍມື້ຕໍ່ມື້ຄືກັນ ລາວກໍໄດ້ເນາະ. ມື້ນີ້ມີເຂົ້າອັນສູ່ນ້ອງກິນຢູ່ບໍ່ ເຈົ້າກໍໄດ້? ໂດຍ ມີຢູ່. ຊື້ເປັນເຂົ້າປ໋ອງເຂົ້າໂຫຼເອົານີ້ເນາະ. ໂດຍ. ໄປຊ່ອຍວຽກອັນປ້າລຸງນຳເນາະ ລາງເທື່ອເພິ່ນເອົາໃຫ້ກິນນຳເນາະ. ໂດຍ. ແຕ່ວ່ານ້ອງເພິ່ນນີ້ຄືຊິຍາກຢູ່ແຫຼະນີ້ພີ່ນ້ອງ. ເສື້ອຕົວເກົ່າອີກແລ້ວ ເສື້ອອ້າຍເອົາໃຫ້ເດ້ ເສື້ອອ້າຍເອົາໃຫ້ເຈົ້ານະ ຍັງຢູ່ບໍ່? ຍັງ ແຕ່ລາວບໍ່ໄດ້ໃສ່. ເພິ່ນເອົາໄວ້ໃສ່ເປັນເວລາເພິ່ນອາບນົງອາບນ້ຳມາພຸ້ນເນາະ. ໂອ້ຍ ພີ່ນ້ອງ ຜົມກໍຍາວຊ້ຳ ຕັດບໍ່? ຜົມຕັດບໍ່? ຢາກຕັດຢູ່ບໍ່? ຕັດ. ລາວເວົ້າຊິຕັດໃຫ້ເດີມື້ໜ້າເດີ. ມື້ອັນເອົາກົງເຕີມາກ່ອນ ມັນຢູ່ນຳລົດບ່າວບຸນພຸ້ນ ພີ່ນ້ອງເອີຍເນາະ. ມື້ນີ້ບ່າວຈັນເອົາລົດບ່າວຈັນມາເນາະ. ມາລອບໜ້າເດີ ລາວເວົ້າຊິມາຕັດຜົມໃຫ້ເດີເນາະ. ເຈົ້າວ່າລາວມັກແບບຊີ້ໄປຈັກເນາະ. ຢາກຕັດຢູ່ເນາະ. ໂດຍ. ສົມມຸດວ່າຕັດຢູ່ບ້ານເຈົ້ານີ້ ມີຄົນຮ້ານຕັດບໍ່? ຕັດຜົມມີບໍ່? ບໍ່ມີ. ບໍ່ມີ. ໂອ້ ແລ້ວກັນ ຄຳວ່າມີດຽວລາວເວົ້າຊິເອົາເງິນໃຫ້ໄປຕັດຫັ້ນນະ ບໍ່ມີເນາະ. ໂດຍ. ພີ່ນ້ອງ ເຮັດຈັ່ງໃດລະບາດນີ້ ຈະພໍລະ ເຫັນເດັກນ້ອຍຫຼາຍຄົນມີແຕ່ຜົມຍາວໆ ບໍ່ມີຮ້ານຕັດຜົມເນາະ. ເອົາ ດຽວມື້ໜ້າເດີ ລາວເວົ້າເຊັນໄວ້ກ່ອນເດີ ແລ້ວລາວເວົ້າຊິເອົາກົງເຕີມາຕັດໃຫ້ເນາະ. ໂດຍ. ຈັ່ງໃດບາດນີ້ພີ່ນ້ອງເອີຍ ນ້ອງບຸດ ລາວຊິຢູ່ນີ້ໄດ້ກາງຄືນກາງຫຍັງ ມາຢູ່ຜູ້ດຽວຊ້ຳ ເຮືອນກໍບໍ່ມີປະຕູປະຕ່າງຊ້ຳເນາະ. ງ່ວມເຫງົາແລ້ວລາວບາດນີ້ພີ່ນ້ອງເອີຍ ພໍ່ກໍບໍ່ມີ ແມ່ກໍບໍ່ມີ ອ້າຍກໍຍັງໜີປະອີກຊ້ຳເນາະ. ຈັກວ່າລາວເມືອເຮັດວຽກບໍ່ຈັກເນາະ ແມ່ນບໍ່? ເມືອເຮັດວຽກຊ່ອຍປ້າແຫຼະ ເອົາເຂົ້າເອົານ້ຳຊີ້ບໍ່ ແມ່ນບໍ່? ບໍ່ແມ່ນ ລາວໄປຫຼິ້ນ ແລ້ວກະບາງເທື່ອແລ້ວກະກັບ ບາງເທື່ອແລ້ວກະບໍ່ກັບ. ເວລາຄິດຮອດນ້ອງແລ້ວກັບມາ. ແຕ່ສ່ວນຫຼາຍໄປຢູ່ພຸ້ນເນາະ. ໂດຍ. ມາຢ້ຽມມາຢາມເລັກໆນ້ອຍໆ ແລ້ວເມືອເນາະ. ໂດຍ. ອໍ ໄກເຕີບເດ້ ບ້ານຫ້ວຍຫອກກໍໄດ້ຈາກນີ້ໄປເນາະ. ໂດຍ. ອັນເວລາລາວໄປນີ້ ລາວນັ່ງລົດຫຍັງໄປ ລາວຍ່າງບໍ່? ລາວຍ່າງເອົາ. ຍ່າງເອົາ. ໂດຍ. ໂອ້ ຕາຍພີ່ນ້ອງເອີຍ. ອັນນີ້ລາວເວົ້າບໍ່ໄດ້ຮູ້ພີ່ນ້ອງເອີຍ ມີ FC ເພິ່ນຝາກໃຫ້ບ່າວຈັນເຂົ້າມາຫາເນາະ ບ່າວຈັນກໍເລີຍມາຫາອີກລອບໜຶ່ງ ເພາະວ່າເພິ່ນວ່າ ໂອ້ຍ ຄິດຮອດນ້ອງສອງຄົນ ທີ່ບ່າວຈັນແຈກເສື້ອໃຫ້ນັ້ນວ່າຊັ້ນ. ນ້ອງເພິ່ນເປັນຢູ່ແນວໃດເດ້ ເຂົ້ານ້ຳມີກິນຢູ່ບໍ່ວ່າຊັ້ນເນາະ. ມາແລ້ວກະແທບຕົກໃຈເລີຍພີ່ນ້ອງ ນ້ອງເພິ່ນຢູ່ຜູ້ດຽວເດີບາດນີ້ເນາະ. ອີ່ຫຍັງກະເວົ້າກະບໍ່ຮູ້ຊ້ຳເນາະ ແຕ່ວ່າເວົ້າພາສາລາວເວົ້າເປັນເນາະ. ໂດຍ. ໂຕບໍ່ໄດ້ເຂົ້າໂຮງຮຽນຈັກເທື່ອບໍ່ພວກລະ? ເຄີຍເຂົ້າໂຮງຮຽນບໍ່? ບໍ່ ບໍ່ເຂົ້າ. ບໍ່ເຄີຍເຂົ້າ. ອໍ ຈັ່ງພໍ່ຈັ່ງເວົ້າບໍ່ເປັນນັ້ນແຫຼະ. ນ້ອງບຸດເຂົ້າໂຮງຮຽນ ປໍໃດເຈົ້າ? ປໍ 5. ໂອ້ ຍັງພໍແລ້ວຊັ້ນເນາະ ຈົບ ປໍ 5 ພຸ້ນ. ຈັ່ງພໍຈັ່ງອັນ ຂຽນເປັນບໍ່? ເຈົ້າຂຽນໜັງສືໄດ້ບໍ່? ເປັນຢູ່. ອ່ານໄດ້ຂຽນໄດ້ເນາະ. ໂດຍ. ເສຍແຕ່ວ່ານ້ອງເພິ່ນບໍ່ມີໂທລະສັບຊື່ໆ ພີ່ນ້ອງເນາະ. ມີຢູ່ ຮູ້ຢູ່ ອ່ານອອກຂຽນໄດ້ຢູ່ ແຕ່ວ່າອຸປະກອນບໍ່ມີຜູ້ນັ້ນ ຜູ້ນີ້ແຫຼະ ພີ່ນ້ອງເອີຍເນາະ. ບໍ່ມີຫຍັງເລີຍລາວເນາະ ບໍ່ຮູ້ຫຍັງເລີຍ. ຈັ່ງໃດລະບາດນີ້ ອ້າຍກໍບໍ່ໄດ້ຊື້ແນວຢູ່ແນວກິນມາໃຫ້ຊ້ຳ. ຄິດວ່າເຈົ້າຢູ່ຄົບກັນຢູ່ເນາະ ກໍເລີຍຊື້ແຕ່ຂະໜົມມາໃຫ້ເດີ. ໂດຍ. ເນາະ ມື້ໜ້າມື້ໃນລາວເບົາຊິແວະມາຫາເຈົ້າໃໝ່ອີກເດີເນາະ. ໂດຍ. ອັນຜູ້ໃດກໍຊະ ອັນວ່າ ອັນທີ່ວ່າລາວວ່າຢູ່ນຳ ອັນເປັນແມ່ເຖົ້າບໍ່? ຄືວ່າມື້ນັ້ນເພິ່ນມາເວົ້າຢູ່ ອັນທີ່ແບບວ່າເປັນຜູ້ຫຼັກຜູ້ໃຫຍ່ທາງປ້າທາງລຸງລາວນະ. ເຮືອນຫຼັງໃດກໍ? ເຮືອນຫຼັງນີ້ກໍແມ່ນ ເຮືອນຫຼັງນັ້ນກໍແມ່ນ. ອັນນີ້ກໍແມ່ນ ເຮືອນຫານ. ອໍ ອັນນີ້ ໄປທ່ຽວຫັ້ນ. ອໍ ແຕ່ວ່າເພິ່ນກໍເປັນຄອບຄົວເພິ່ນແຫຼະເນາະ. ໂດຍ. ພີ່ນ້ອງ ອ້າວ ເນາະ ກະອັນປ້າລຸງເພິ່ນກໍຄືຊິບໍ່ປ່ອຍໃຫ້ນ້ອງເພິ່ນອົດຫິວປານໃດດອກມັ້ງເນາະ. ແຕ່ວ່າລາວບໍ່ມີເຂົ້າກິນ ລາວຍັງບໍ່ໄດ້ກິນເຂົ້າວ່າຊັ້ນ ພີ່ນ້ອງເອີຍ. ເຮັດຈັ່ງໃດລະບາດນີ້ ເງິນກໍຊິເອົາໃຫ້ນ້ອງເພິ່ນກໍເບິດຊ້ຳ ເງິນກໍໄດ້. ໂອ້ຍ ຕາຍຄັກບາດນີ້ເນາະ. ເອົາເປັນວ່າດຽວຮອບໜ້າແລ້ວວ່າຊິເຂົ້າມາຫາໃໝ່ເດີ. ໂດຍ. ເນາະ ຊິເຂົ້າມາຫຼິ້ນນຳເຈົ້າໃໝ່. ຮອບນີ້ມີແຕ່ຂະໜົມມາຝາກເດີ ຄຳເດີເນາະ. ໂດຍ. ຫາຫຍັງເດ ໃຫ້ລາວກິນຊະ ພີ່ນ້ອງເອີຍ ມື້ນີ້ເນາະ. ເຂົ້າກໍບໍ່ມີ. ຄັນສົມມຸດວ່າອ້າຍມີເຂົ້າມາໃຫ້ນີ້ ເຈົ້າໜຶ້ງເຂົ້າກິນເອງເປັນບໍ່? ບໍ່. ໄດ້ຢູ່ບໍ່? ໜຶ້ງເອງໄດ້ບໍ່? ບໍ່ໄດ້. ໄດ້ ໄດ້ ໄດ້ຢູ່ເນາະ. ອໍ ເສຍແຕ່ບໍ່ມີເຂົ້າຊື່ໆເນາະ ຫຳເນາະ. ເຮືອນກະຕາມສະພາບທີ່ເຫັນນີ້ແຫຼະ ພີ່ນ້ອງເອີຍເນາະ. ຖ່າຍໃຫ້ພີ່ໃຫ້ນ້ອງເບິ່ງຊົມໝົດແຫຼະເນາະ. ບໍ່ແມ່ນຄົນອື່ນບໍ່ຈັກມາຕີຂອງລາວນີ້ເນາະ ໝຸ່ນເບິດບໍ່. ມັນ ອັນນີ້ນັ້ນ ຄືຮູ້ສຶກວ່າເຫັນຊ່ອງບ່າວບິນດີ້ເພິ່ນບໍ່ມາເຮັດໃຫ້ນີ້? ໂດຍ. ອໍ ແຕ່ດົນແລ້ວບໍ່? ດົນແລ້ວ. ຈັກປີແລ້ວນີ້ ນ້ອງພໍຮູ້ບໍ່? ໄດ້ແຫຼະ ແຕ່ຕ້ອງປີ 2021 ຫັ້ນ ປີ 2022. ອໍ ແຕ່ດົນແລ້ວຊະອັນນີ້ເນາະ. ໂດຍ. 3 4 5 ປີແລ້ວ 3-4 ປີແລ້ວເນາະ. ມັນກະຜຸກະພັງໝົດແຫຼະ ຕັ້ງແຕ່ລາວຢູ່ນຳພໍ່ນຳແມ່ພຸ້ນເນາະ ລາວເຮັດນີ້ເນາະ. ໂດຍ. ສ້ອມແຊມໃຫ້ຊື່ໆ ພີ່ນ້ອງເອີຍ. ແບບວ່າອັດແຜ່ນອັດຝາໃຫ້ຊື່ໆ ແຕ່ວ່າມັນແຕກ ມັນອັນນີ້ເບິດແລ້ວເນາະ. ນີ້ມີແຕ່ຮອຍຂີດຂຽນຂອງໝູ່ແລ້ວອັນນີ້ ພີ່ນ້ອງເອີຍ. ລຳພັງລາວຂຽນນີ້ຄືຊິຂຽນບໍ່ເປັນດອກເນາະ. ນີ້ ໝຸ່ນເບິດ ເຮືອນລາວກໍໄດ້ ນ້ອງເພິ່ນເນາະ ຕາອີ່ຕົນ ພີ່ນ້ອງເອີຍເນາະ. ບໍ່ຢູ່ນຳພໍ່ແມ່ກໍບໍ່ຢາກຢູ່ ເຮືອນຫຼັງນີ້ຊິເປັນເຮືອນອາຖັນໄປຈັກດອກເນາະ. ບໍ່ມີໃຜຢາກຢູ່ນຳລາວ. ມັນຢູ່ກາງບ້ານໂພດບໍ່ ພີ່ນ້ອງ? ອັນນີ້ໄດ້ດິນລາວເນາະ ຮອດຕົ້ນເສົານີ້ເນາະ. ກວ້າງຢູ່ ພີ່ນ້ອງເອີຍ ແຕ່ວ່າມັນຄ້າຍໆແບບວ່າຢູ່ມຸມກາງບ້ານ ອາດຈະຄ້າຍແບບວ່າຢູ່ກາງອັນ ກາງວົງວຽນເນາະ. ຝັງຫຼັກຝັງແດນໄວ້ໃຫ້ລາວຢູ່ພຸ້ນແຫຼະ ຮອດຫຼັກຕົວນັ້ນພຸ້ນ ກໍຮອດພຸ້ນ ພີ່ນ້ອງ. ໂອ້ ເດັກນ້ອຍຫຼາຍເນາະ. ບໍ່ມີຂະໜົມມາໃຫ້ຊ້ຳ ເອົາໃຫ້ນ້ອງເພິ່ນເບິດແຫຼະເນາະ. ຂໍກິນນຳນ້ອງເພິ່ນເດີ. ໂອ້ຍ ພີ່ນ້ອງເອີຍ ເດັກນ້ອຍຫຼາຍຂະໜາດເນາະ. ເອີຍ ຊິຖາມນ້ອງເພິ່ນຫຼາຍກໍນ້ອງເພິ່ນບໍ່ຮູ້ຄວາມ. ພໍໄດ້ນ້ອງບຸດເພິ່ນມາແປຊ່ວຍມື້ນີ້ ພີ່ນ້ອງເອີຍເນາະ. ຂອບໃຈນ້ອງຫຼາຍໆເດີນ້ອງເດີເນາະ. ເອີຍ ພີ່ນ້ອງເອີຍເນາະ ບໍ່ໄດ້ໄປໃສບໍ່ມື້ນີ້? ບໍ່. ຫາຢູ່ຫາກິນຢູ່ບໍ່? ມີຫຍັງສູ່ລູກ ອັນສູ່ນ້ອງກິນ? ມີຢູ່. ຫາໜໍ່ໄມ້ແຕ່ວ່າ ຫາໜໍ່ໄມ້ໄວ້ເນາະ. ໂດຍ. ໃຄຢູ່ມື້ນີ້ເປັນວັນເສົາ ນ້ອງເພິ່ນຢູ່ຄົບມື້ນີ້ເນາະ. ໂດຍ. ພີ່ນ້ອງເອີຍ ເອົາໆ ພຸ້ນແຫຼະ ມື້ໜ້າມື້ໃນລາວເບົາຊິໄປດິນນຳເຈົ້າໃໝ່ເດີ. ໂດຍ. ຢູ່ເຮືອນເດີ. ໂດຍ. ມື້ນີ້ໄປທາງອື່ນຕໍ່ກ່ອນແຫຼະຊະ ພີ່ນ້ອງເອີຍເນາະ. ມາຢ້ຽມນ້ອງ ນ້ອງໄຊເນາະ ແມ່ນບໍ່? ນ້ອງພອນໄຊ ແມ່ນບໍ່? ບ່າວຈັນເພີ່ມເທບໃຫ້ ນ້ອງເທບພອນໄຊວ່າຊັ້ນເນາະ. ກໍເລີຍໄດ້ຊື່ເທບພອນໄຊ. ນ້ອງກີໂຕ້ຍບໍ່ຢູ່ແລ້ວ ພີ່ນ້ອງເອີຍ ເນາະ ເຮັດຈັ່ງໃດບາດນີ້ ເມືອຫາເຂົ້າຫານ້ຳມາສົ່ງນ້ອງໄຄຢູ່ດອກ. ອັນນີ້ແບບວ່າເອົາຕົວລອດນະ ລາວກໍໄດ້ເນາະ. ຢູ່ພີ້ກໍອົດຢາກໆ ໂລດ ໜີໄປຢູ່ນຳພໍ່ປູ່ແມ່ຍ່າດີກວ່າວ່າຊັ້ນ ພີ່ນ້ອງເອີຍ. ຖິ້ມນ້ອງໄວ້ຢູ່ນີ້ ເຮັດຈັ່ງໃດລະບາດນີ້? ເອົາ ສັກມື້ສັກວັນ ດຽວອ້າຍເຈົ້າກໍຊິກັບມາຢູ່ດອກເນາະ. ໂດຍ. ຄິດຮອດອ້າຍບໍ່? ຄິດຮອດກັນຢູ່ບໍ່? ຄິດຮອດອ້າຍເຈົ້າບໍ່? ບໍ່. ບໍ່. ຄືບໍ່ຄິດຮອດລາວແດ່? ແລ້ວລາວຈັ່ງໄປປະເຈົ້າລະ? ບໍ່ແມ່ນຮ້າຍກັນບໍ່? ບໍ່ໄດ້ຮ້າຍກັນບໍ່? ບໍ່. ຮະ? ເຈົ້າບໍ່ໄດ້ຮ້າຍກັບລາວບໍ່? ລາວ ທະເລາະກັນ. ໂອ້ ຈັ່ງພໍແລ້ວຊັ້ນ ບໍ່ຖືກກັນ. ເປັນຫຍັງນ້ອງຈັ່ງບໍ່ຖືກກັນ? ຮ້າຍກັນຍ້ອນຫຍັງ? ບໍ່ໃຫ້ກິນເຂົ້າເລີຍກັນ. ໂອ້ຍ ພີ່ນ້ອງເອີຍ ຍາດກັນກິນເຂົ້າ. ໂດຍ. ເຂົ້າມັນມີໜ້ອຍລະຍາດກັນກິນ ລະຮ້າຍກັນບາດນີ້. ຕາຍ ກວນລູກຫຼານເອີຍ ພີ່ນ້ອງ. ອ້າຍເນາະ ຂໍໂທດຂໍອະໄພເນາະ ພໍ່ຈັນກໍຫົວໜ້ອຍໜຶ່ງ ພີ່ນ້ອງເອີຍ. ກະເຂົ້າໃຈເນາະ ເພາະວ່າເຂົ້າມັນມີໜ້ອຍ ໝໍ້ໜຶ່ງກິນເບິດ ແລ້ວກະໝໍ້ນີ້ ໝໍ້ນຳຫຼັງບໍ່ໄດ້ກິນບາດນີ້ເນາະ ກະຢາກຮ້າຍກັນບາດນີ້. ບໍ່ຖືກກັນກໍເລີຍແບບວ່າປົບເມືອ ຜູ້ນັ້ນປົບໄປທາງອື່ນ ຖິ້ມໃຫ້ລາວຢູ່ຜູ້ດຽວບາດນີ້. ຈັ່ງໃດພີ່ນ້ອງເອີຍ ສົງສານ. ເອົາ ລະວ່າຊິມາຫາເຈົ້າໃໝ່ເດີ ມື້ໜ້າເດີ. ໂດຍ. ເນາະ ມື້ນີ້ດຽວຊິໄປຫາຊື້ອັນ ເບິ່ງເຂົ້າເບິ່ງຫຍັງມາໃຫ້ກ່ອນເນາະ. ໂດຍ. ດຽວມື້ໜ້າຊິມາໃໝ່. ໂອ້ຍ ພີ່ນ້ອງເອີຍ ນ້ອງເພິ່ນກໍໄດ້ ເອົ້າ ແກະເຂົ້າໄປ. ເອົາ ຂອບໃຈນ້ອງອັນບຸດຫຼາຍໆເນາະ. ອັນຊັ້ນ ອ້າຍລາກ່ອນເດີ ນ້ອງຫຼ້າເດີເນາະ. ບໍ່ມີຫຍັງ ເອົາຂະໜົມມາຝາກເຈົ້າຊື່ໆເດີມື້ນີ້ເດີ. ໂອ້ ເສື້ອລາວກໍໄດ້ ພີ່ນ້ອງເອີຍເນາະ. ມີຈັກໂຕເສື້ອ ມີຈັກໂຕ ມີຈັກຊຸດ? ມີແຕ່ອັນອ້າຍເອົາໃຫ້ຫັ້ນບໍ່? ມີອີກຢູ່ບໍ່? ໂອ້ຍເນາະ ໂອເຄ ໂອເຄ ໂອເຄເນາະ. ຂອບໃຈຫຼາຍໆນ້ອງເນາະ. ດຽວອ້າຍຊິເມືອຫາຢູ່ເຮືອນເດີ ບາດນີ້ເດີ. ໂດຍ. ຄັນບໍ່ໄດ້ນ້ອງເພິ່ນນີ້ກໍມັ່ງແຫຼະ ຂ້ອຍກໍໄດ້ ພີ່ນ້ອງເອີຍ ບໍ່ຈັກຄົວເນາະ. ເອົາ ພີ່ນ້ອງເອີຍ ເປັນມືລ່າມອັນຄົນທີສອງເນາະ. ເມື່ອກ່ອນນ້ອງຫົວລ່າມໃຫ້ ອັນນີ້ນ້ອງບຸດເພິ່ນລ່າມໃຫ້ ພີ່ນ້ອງເອີຍ ມື້ນີ້ເນາະ. ກະຂໍຂອບໃຈນ້ອງເພິ່ນຫຼາຍໆ ຂອບໃຈເດີນ້ອງເດີ. ໂອ້ຍ ເອົາ ພີ່ນ້ອງເອີຍ ໄດ້ຟັງເຫດຜົນນ້ອງກີໂຕ້ຍ ໄດ້ໜີຈາກນ້ອງເພິ່ນໄປນີ້ ກໍຄືສາເຫດຍາດກັນກິນເຂົ້າເນາະ ເຂົ້າມັນມີໜ້ອຍ ໝໍ້ໜຶ່ງກິນໜ້ອຍ ໝໍ້ໜຶ່ງກິນຫຼາຍແລ້ວວ່າຊັ້ນຊະເນາະ. ເຂົ້າເບິດປະກັນບາດນີ້ ກໍເລີຍເກີດແບບວ່າຮ້າຍກັນ ພີ່ນ້ອງເອີຍ. ກໍເລີຍເຮັດໃຫ້ນ້ອງເພິ່ນຕອນນີ້ຢູ່ຄົນດຽວປັດຈຸບັນນີ້ເນາະ. ໂອ້ຍ ເປັນບ້ານອາຖັນແລ້ວ ພີ່ນ້ອງເອີຍ ບໍ່ມີຜູ້ໃດຢາກຢູ່ນຳເນາະ. ເປັນທາງສາມແພ່ງສີ່ແພ່ງບໍ່ອັນນີ້ ພີ່ນ້ອງເອີຍ ອັນນີ້ກໍໄດ້. ພີ່ນ້ອງເອີຍ ກໍບໍ່ໄດ້ໂທດອັນວັດຖຸສິ່ງຂອງເນາະ ກໍໂທດອັນຜູ້ແຫຼະ ບຸກຄົນຜູ້ແຫຼະ ພີ່ນ້ອງເອີຍເນາະ. ຜິດຊົ່ວຢູ່ທີ່ຕົວທຳວ່າຊັ້ນຊະເນາະ. ໂທດທີ່ໂທດທາງກໍບໍ່ໄດ້ເດ້ ໂຕນີ້ກໍໄດ້ເນາະ. ຊິວ່າເປັນນຳທີ່ນຳດິນນີ້ກໍບໍ່ແມ່ນ ບໍ່ຖືກອີກແຫຼະ ພີ່ນ້ອງເອີຍ ມັນຢູ່ນຳຄົນນັ້ນແຫຼະເນາະ. ທຳເລີຍເນາະ. ໄປ ພີ່ນ້ອງເອີຍ ຊັ້ນເນາະ ທາງບ່າວຈັນກະຈັກຊິບັນຍາຍຈັ່ງໃດເນາະ. ມັນຈຸກຢູ່ໃນໃຈແລ້ວ ພີ່ນ້ອງເອີຍເນາະ. ບ່າວຈັນກະໄດ້ຕົກອົກຕົກໃຈເນາະ. ໄປຊະ ພີ່ນ້ອງເອີຍ ມື້ໜ້າມື້ໃນທາງບ່າວຈັນຊິເຂົ້າມາຫານ້ອງເພິ່ນໃໝ່ເນາະ. ຢູ່ກະບໍ່ໃກ້ບໍ່ໄກ ຍ່າງມາກາງບ້ານພີ້ແຫຼະ ພີ່ນ້ອງເອີຍ ຈາກບ້ານໜອງຫົວເພິ່ນເນາະ. ກະພໍ່ໄປທາງ ແມ່ໄປທາງ ອ້າຍກະໄປທາງອີກເນາະ. ນ້ອງເພິ່ນຢູ່ຄົນດຽວ ຊ້ຳໄປຍາມນີ້ຕາຍຄັກ ເຮັດຈັ່ງໃດເດ້ ພີ່ນ້ອງເອີຍເນາະ. ຊົດຊ່ວຍນ້ອງເພິ່ນໃຫ້ຫຼຸດພົ້ນ ໃຫ້ມີຊີວິດທີ່ດີ. ອັນເບິ່ງນີ້ບໍ່ມີອະນາຄົດແລ້ວ ພີ່ນ້ອງເອີຍ ນ້ອງເພິ່ນນີ້ເນາະ. ໄປເຮັດວຽກເຮັດງານຫຍັງກໍເພິ່ນກໍຄືຊິບໍ່ເອົາດອກ ເພາະວ່າລາວຄຸຍບໍ່ຮູ້ເລື່ອງເນາະ ລາວບໍ່ໄດ້ຮຽນໜັງສື ພີ່ນ້ອງເອີຍ. ຈັ່ງໃດ ໄປ ດຽວມື້ໜ້າມື້ໃນຊິຫາແນວມາຝາກມາຕ້ອນລາວໃໝ່. ມື້ນີ້ ບ່າວຈັນຂໍນຳສະເໜີຄອບຄົວນີ້ພຽງສ່ຳນີ້ກ່ອນເດີພີ່ນ້ອງເດີ. ເຈີກັນອີກຄລິບໜ້າແລ້ວກັນເນາະ. ຄລິບນີ້ສະບາຍດີ.